ສະບາຍດີ. ນ້ອງມີຊື່ວ່າ ທ້າວທະວີໄຊ ຈຳມະປະດິດ. ນ້ອງມີຊື່ວ່າ ທ້າວທັດໄທ ລັດສຸພົນ. ນ້ອງມີຊື່ວ່າ ທ້າວທັດທະໄຊ ເຮືອງປະເສີດ. ນ້ອງມີຊື່ວ່າ ທ້າວຊິດທະສອນ ໄຊຍະສັກ. ພວກນ້ອງມາຈາກພາກອຸດສາຫະກຳ ສາຂາລົດຍົນ ປີ 1/12/63. ມື້ນີ້ພວກນ້ອງຊິພາມາເບິ່ງຂີ້ຝຸ່ນຂີ້ເຫຍື້ອຂອງວິທະຍາໄລເຕັກນິກວິຊາຊີບຫຼວງພະບາງ ມີຢູ່ໃສນັ້ນ ໄປເບິ່ງກັນເລີຍ. ເອົາ ນີ້ແມ່ນຈຸດຖິ້ມຂີ້ເຫຍື້ອຈຸດທີໜຶ່ງ ເຊິ່ງຕັ້ງຢູ່ໜ້າພາກ ໜ້າພາກ ສາຂາປຸງແຕ່ງອາຫານ ຈະແຍກຢູ່ສີ່ປະເພດ ຄື ທົ່ວໄປ, ກະປ໋ອງ, ແກ້ວ ແລະ ປລາສຕິກ. ເຊິ່ງອັນນີ້ຈະແມ່ນຈຸດຖິ້ມຂີ້ເຫຍື້ອຈຸດທີສອງ ເຊິ່ງຕັ້ງຢູ່ຂ້າງພາກວິຊາກໍ່ສ້າງເຄຫະສະຖານ ຈະແຍກອອກເປັນສີ່ຊະນິດ ຄື ທົ່ວໄປ, ກະປ໋ອງ, ແກ້ວ ແລະ ປລາສຕິກຄືເກົ່າ. ທີສາມເນາະ ຢູ່ຂ້າງອັນໄຟຟ້າເຕັກນິກ ຈະມີສີ່ປະເພດຄືກັນ. ທີສີ່ເນາະ ຢູ່ພາກອຸດສາຫະກຳ ບ່ອນຖິ້ມຂີ້ເຫຍື້ອມີສີ່ປະເພດຄືກັນ. ທີຫ້າ ພາກວິຊາທຸລະກິດ ແບບມາກໍເໝືອນພຽງເທົ່ານີ້ເນາະ ຂໍຂອບໃຈ. Pretty eyes in your head, you know it. You got me dancing in my bed, so let me show it. You are exactly what I want, kinda cool and